ບໍ່ຄ່ອຍຫຼາຍປານໃດເນາະ ເພາະວ່າມັນຖືກກັນກັບລົດເມືອປາກເຊແດ່ ເພາະວ່າຄືແຕ່ລະເທື່ອຫັ້ນນະ ຄືມາຫັ້ນລົດຈະເຕັມທາງເນາະ ແຕ່ທາງໃຫຍ່ພຸ້ນ ພວກຂ້ອຍກໍມາພາກັນມາປູສາດນັ່ງຢູ່ນອກ ອັນນີ້ກໍຄືວ່າຄົນບໍ່ຫຼາຍປານໃດຫັ້ນນະ ເພາະວ່າແຕ່ລະເທື່ອຫັ້ນແມ່ນຈະປູເຕັມເບິດແຖວນີ້ ຈົນບໍ່ມີຫົນທາງຊິຍ່າງພຸ້ນແຫຼະ. ຄືນີ້ແມ່ນເພິ່ນເຮັດບ່ອນໃສ່ບາດຢູ່ສອງບ່ອນເນາະ ເພາະວ່າຄືແຕ່ລະເທື່ອຄົນກໍຈະແອອັດກັນ ໃສ່ກໍຍາກຢູ່ແລ້ວ ແລະ ຫຼັງຈາກອາຈານເພິ່ນສູດອີ່ສັງໃຫ້ແລ້ວເບິດເນາະ ເພິ່ນກໍຈະໃຫ້ຮັບພອນເລີຍຫັ້ນນະ ເພື່ອວ່າຜູ້ໃດທີ່ບໍ່ຟ້າວ ມີວຽກມີງານຫຍັງຫັ້ນນະ ກໍພໍໄດ້ວ່າໃສ່ແລ້ວແລ້ວແມ່ນໄດ້ກັບເລີຍ ເມືອເລີຍ. ເພາະປົກກະຕິແລ້ວນີ້ແມ່ນເພິ່ນຈະສູດແລ້ວກະໃສ່ບາດ ແລ້ວຈະມາຢາດນ້ຳນຳຫຼັງເນາະ ແຕ່ວ່ານີ້ເພິ່ນຢາດນ້ຳໃຫ້ເລີຍນະ ໃຫ້ຮັບພອນເລີຍ ໃສ່ບາດແລ້ວກໍແມ່ນເມືອໃຜເມືອມັນເລີຍ. ຫຼັງຈາກນັ້ນຂ້ອຍກໍຈະຍ່າງມາຕໍ່ແຖວຢູ່ທາງຫຼັງພີ້ເນາະ ກໍຊິວ່າກໍຄົນຫຼາຍຢູ່ໃດ໋ ແຕ່ວ່າ ແຕ່ຮູ້ສຶກເປັນແບບວ່າມັນແບບບໍ່ແໜ້ນບໍ່ເຕັມຄືເກົ່າຫັ້ນນະ. ແລ້ວເພິ່ນກໍແບ່ງບ່ອນທີ່ອັນນັ້ນໃສ່ບາດອອກເປັນສອງບ່ອນແດ່ເນາະ ມັນກໍເລີຍແບບວ່າບໍ່ແຍະບໍ່ແອອັດກັນປານໃດຫັ້ນນະ. ຫຼັງຈາກນັ້ນຂ້ອຍກໍໃສ່ບາດແລ້ວແລ້ວເນາະ ຍັງແຕ່ພໍ່ຂ້ອຍເພິ່ນຍັງໃສ່ຢູ່ຫັ້ນນະ ເພາະວ່າເພິ່ນໃສ່ນຳຫຼັງໝູ່ ອັນນີ້ກໍຄົນໃສ່ເກືອບວ່າໃສ່ຊິເບິດແລ້ວເນາະ ເຂົາເຈົ້າກໍພາກັນເມືອເນາະ ເພາະວ່າໃຜໃສ່ແລ້ວຜູ້ນັ້ນກໍເມືອຫັ້ນນະ. ຫຼັງຈາກທີ່ໃສ່ບາດແລ້ວແລ້ວກໍຊິກັບກ່ອນເດີ ຂໍໃຫ້ທຸກຄົນທີ່ເຂົ້າມາເບິ່ງຄລິບນີ້ ໃຫ້ມີແຕ່ຄວາມສຸກ ຊື້ໄດ້ຂາຍໝານ ມີເງິນມີທອງເຫຼືອກິນເຫຼືອໃຊ້ ໃຫ້ລ່ຳໃຫ້ລວຍ ໃຫ້ສຸກສົມຫວັງສົມປາດຖະ